ສະບາຍດີທຸກຄົນ ແລະ ສະບາຍດີເພື່ອນໆ ທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາພີ່ນ້ອງ ສາຍລົມຖິ່ນ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ເຮົາຢູ່ທີ່ຖຽງນາຂອງຕູ້ກ້ອນຄືເກົ່າຄືເດີມທຸກຄົນ. ບັນຍາກາດຕອນນີ້ທີມງານເຮົາຂຶ້ນໄປແລ້ວພີ່ນ້ອງນະ ຫຼາຍໆຄົນ ເຂົາສະໜຸກ ເຂົາເບົາ ຊິລັດຂຶ້ນແລ້ວ ຖ່າຍຄລິບຢູ່ທຸກຄົນ. ແຕ່ວ່າຕອນນີ້ເຮົາກຳລັງຊິຂຶ້ນໄປນຳຫຼັງເນາະທຸກຄົນ. ດຽວໄປເບິ່ງກັນບັນຍາກາດ. ໄປທຸກຄົນ ຕອນນີ້ຂຶ້ນເທິງເຮືອນເພິ່ນພີ່ນ້ອງ. ເຮົາກໍເປັນຄັ້ງແລກເລີຍທີ່ໄດ້ຂຶ້ນເຮືອນເພິ່ນ ໄດ້ຂຶ້ນຖຽງເພິ່ນມື້ນີ້ທຸກຄົນ. ນີ້ເດ້ ຖືແລ້ວ ມາແລ້ວທຸກຄົນ ມາແລ້ວ. ນີ້ ໂອ້ ເຍອະແຍະມາກມາຍເລີຍທີມງານເຮົາທຸກຄົນຕອນນີ້. ສະບາຍດີຕູ້ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ເນາະ ກໍເວົ້າໄດ້ຫັ້ນນະ. ເປັນຈັ່ງໃດ ເປັນຈັ່ງໃດ? ຮະ? ໄຟຊັອດ ໄຟຊັອດ ໄຟຊັອດແລ້ວນີ້ ຈະແປງໄຟຢູ່ນີ້. ເຮັດແນວໃດແປງຊ່ອຍແດ່ນີ້? ນີ້ ບ່າວສີລັດ ເຮັດໄດ້ຊິເຫັນຮຸ່ງມື້ແລງນີ້. ເມື່ອຄືນນີ້ ແມ່ນບໍ່ ບ່າວສີລັດ? ໄດ້ໄຟສາຍນີ້ ໄຟສາຍອັນນີ້ ບີບນີ້ ບີບໄປພູດປະແມ່ນ. ຊິວ່າແນວໃດຊັ້ນ? ເບິ່ງແລ້ວແປງເອງບໍ່? ຕູ້ແປງເອງບໍ່? ຮະ? ເອົ້າ ບໍ່ເຮັດເອງຢູ່ເດ້ ໄຟຊັອດຊັ້ນເນາະ. ອັນໄຟຟ້າ ອັນຫົວໜ້າໄຟຟ້າເຂົາກໍຢູ່ພຸ້ນ ຢູ່ໃສ? ຢູ່ວິລະ ພຸ້ນ ຢູ່ນັ້ນ ມາບໍ່ໄດ້ຊ້ຳເນາະ. ໂອ້ຍ ຂຶ້ນລົດໄປຈັກທັນຮອດຫຼືບໍ່? ຮອດແລ້ວປານນີ້ນະ. ຍັງ ຫາກໍຂຶ້ນມາ. ເອົາ ລົດຈັກບໍ່ໄປນະ? ບໍ່ ບໍ່ ຂີ່ລົດຕູ້. ລົດຕູ້ກໍຢາກຮອດແລ້ວປານນີ້ ລົດຕູ້. ແລ້ວບໍ່ແວ່ຄົນແບບນີ້ເນາະ ຢາກຮອດຢູ່ລົດຕູ້. ນັ້ນລະ. ຖ້າເປັນຕາຫົວນີ້ຍັງອັນນັ້ນເນາະ. ນັ້ນແຫຼະ ບອກເພິ່ນວ່າໄປວິລະ ໄປອັນນັ້ນ ຫາອັນຜູ້ສາວມາໃຫ້ແດ່ ບໍ່ ຜົວ ຜົວຜູ້ສາວ ຫາອີ່ຫຼີດີແລ້ວເນາະ. ອັນໃດກໍເອົາອີ່ຫຼີນະຕູ້ເນາະ. ເອົາອີ່ຫຼີໄດ໋ຂ້ອຍ. ອັນທີ່ວ່າຂ້ອຍກໍວ່າ ຢາກໃຫ້ໝູ່ຫາໃຫ້ ວ່າຢາກເອົາເປັນເຮືອນເປັນຊານແຫຼະ ມັນບໍ່ເປັນຊ້ຳ. ຊ້ຳບໍ່ພໍນະ ຫາໃຫ້ຮັກ ບໍ່ແມ່ນຫາໃຫ້ຂ້ອຍດອກ ຫາໃຫ້ເຂົາ ຄືວ່າດຽວນີ້ນັ້ນ. ຄັນໝໍລຳພັດບໍ່ໄດ້ໄປນຳຂ້ອຍ ໄປພ້ອມເຂົາພຸ້ນ. ກໍພ້ອມເຂົາແລ້ວ. ສົມມຸດວ່າບອກຂ້ອຍນັ້ນ ສົມມຸດວ່າຂ້ອຍເອົາຄຳ 5 ບາດ 6 ບາດກໍຕາມ ມາແຂນໃສ່ຄໍເມຍນະ ບໍ່ໃຫ້ເອົາຄືນ ໃຫ້ເມຍເບິດ ໃຫ້ເມຍໂລດ. ໂອ້ ເວົ້າແນວນັ້ນກໍຫານເວົ້າ. ໂດຍ. ມັນກໍ ເຄີຍບໍ່ ໄດ້ເນາະ. ໄດ້ຄຳແລ້ວບັດ ໄດ້ຄຳແລ້ວບັດເມືອ. ນັ້ນແຫຼະ ຄຳແລ້ວບັດເມືອນະ. ຄົນນີ້ເນາະ ພໍ່ໃຫຍ່ເນາະ. ສະແດງວ່າເອົາຍ້ອນຄຳເນາະ. ຢາກໄດ້ຄຳມັນ ຄັນວ່າບໍ່ໄດ້ຄືນນະ. ເພິ່ນເຫັນພໍ່ຕູ້ມີຄຳຫຼາຍເສັ້ນນີ້ສາທຸ. ໂອ້ຍ ຄຳມັນເອົາແຂນໃຫ້ເພິ່ນນັ້ນກໍຄຳ 2 ບາດ ມາບັດນີ້ຊິເມືອ ມື້ນັ້ນກໍດຶງທຶນອອກມາກໍແກ່ງຖິ້ມ ໂຕປະຫຼັດແຂນນັ້ນກໍໄປເຫັນຢູ່ຕະຫຼາງພຸ້ນ. ບາດນີ້ລະເມືອລະໝໍລາມມັນຜູ້ທີ່ເວົ້າໃຫ້ຂ້ອຍນັ້ນ ແລະເມືອເວົ້າໃຫ້ເຂົາ ຈະເວົ້າໃຫ້ເຂົາເດ້ເນາະ ຫັ້ນໜ້ານີ້ ຄັນວ່າມັນຢາກມາແລ້ວນັ້ນ ບໍ່ໃຫ້ເອົາຄືນ ອັນທອງໃນອັນຄໍໃນແຂນນັ້ນ ປະໃຫ້ເລີຍ. ແຂນຄຳໃສ່ຄໍກໍໃຫ້ປະໃນຄໍ ໃສ່ແຂນກໍໃຫ້ປະໃນແຂນ ໝໍນັ້ນບອກນັ້ນ. ໂທ້ ຂ້ອຍຄິດໃນໃຈຂ້ອຍນີ້ນັ້ນ ຄືຊິໄດ້ເທົ່າໃດແລ້ວຫັ້ນແຫຼະ ນຳຂ້ອຍນີ້. ໄດ້ເນາະ ແນວນີ້ເນາະ. ເອົ້າ ຂອງມາຫາເອົາ ເນາະ ແຂນໃສ່ 5 ບາດ ກັບບັດພິກບັດເລວກັນແລ້ວ ເອົາເມືອກໍເອົາເມືອເບິດ. ເນາະ. ແຂນເມືອເຮືອນເມືອບ້ານພຸ້ນ. ຄັນໃນໃຈນີ້ເຂົາຢາກໃຫ້ຜູກແຂນເອົານານີ້ແຫຼະ ໃຫ້ເຂົາພໍໄດ້ຫຼາຍລ້ານແດ່. ເອົ້າ ມາຊວນແລ້ວເນາະ. ແມ່ນ ເອົາຫຍັງໃຫ້ ບໍ່ໃຫ້ເອົາຄືນ. ໃຫ້ແລ້ວບໍ່ເອົາຄືນຂອງເຮົາ. ໂຍ ໂອ້ ຄືວ່າລ້ານປາກ ເອົາໃຫ້ເມຍ ເມຍເພິ່ນປະໃສ່ເຮົານະ ເຮົາຊິໄດ້ຫຍັງບັດນີ້? ມັນກໍຫາມືຜິດຢູ່ແລ້ວ ມັນຢາກເມືອ ມັນຢາກເອົາຄຳນັ້ນເມືອ ຫຼືເອົານານະ ອັນຄົນນັ້ນ. ໂອ້ຍ ຂ້ອຍຈະວ່າ ປາດໂທ້ ເວົ້າປານນັ້ນອີ່ຫຼີ ອັນໝໍລຳກໍດີ. ແມ່ນຊາດ ຂ້ອຍວ່າ ໂອ້ຍ ເຮົາ ຂ້ອຍບໍ່ປາກ ຂ້ອຍວ່າ ເອົາຫຍັງຂ້ອຍກໍຊິໃຫ້ອັນນັ້ນດອກ ຂ້ອຍວ່າ. ຄິດໃນໃຈນີ້ແຫຼະ ໂອ້ຍ ມາບັດນີ້ຄືຊິໄດ້ 2-3 ໂລວ່າ ແຂນໃສ່ຄໍເມຍນີ້. ເອົ້າ ຄັນເວົ້າເນາະ ຂ້ອຍກໍຢາກໃຫ້ເອ້ ໃຫ້ອວດເມຍແມ່ນບໍ່? ເຄື່ອງອັນ ໂອ້ຍ ແນວເອ້ແນວອວດ ຂ້ອຍກໍໃຊ້ຄໍເມຍຂ້ອຍ. ເຈົ້າບໍ່ຖືກຕ້ອງປອງດອງກໍເອົາຄືນໃຫ້ຂ້ອຍ. ໂດຍ. ມັນຈັ່ງຖືກຕ້ອງ. ອັນນີ້ເພິ່ນວ່າເອົາເລີຍໄດ໋ ເພິ່ນຈະໂທ. ຂ້ອຍກໍບໍ່ເຄີຍເຫັນແຫຼະ ອັນເປັນແບບນີ້ນັ້ນ. ເພາະວ່າຂ້ອຍເອົາຄືນ ເອົາຫຍັງໃຫ້ກໍເອົາຄືນ ເພິ່ນວ່າ. ຫາເງິນງ່າຍແລ້ວແບບນີ້ເນາະ. ແຕ່ມັນຊາດປຸ້ນຕາມວາດດອກອັນນີ້ວ່າ. ບໍ່ແມ່ນ ແປດມື້ບໍ່ ແບບນີ້ກໍແບບໜຶ່ງເດີວ່າ. ມັນຊາດມັນຄັກອັນນີ້. ຂ້ອຍບໍ່ປາກ ຂ້ອຍວ່າ ເຮັດຫຍັງໃຫ້ຂ້ອຍບໍ່ເອົາຄືນດອກ. ໂອ້ຍ ມັນຊິແຂນເປັນບໍ່ແບບນີ້ນັ້ນ ຄິດວ່າ ແຂນໃຊ້ ບໍ່ໃຫ້ເອົາຄືນ ບໍ່ໃຫ້ເອົາອອກແຕ່ຄໍ. ເຈົ້າຊິແຂນອັນ 5 ກິໂລກໍຕາມ ປະໃຫ້ເມຍເລີຍ ເມຍເມືອແຫຼະ. ໂອ້ ຊ່ຳມັນຄັກບາດນີ້ວ່າ ຂ້ອຍເຮົາບໍ່ປາກ ຂ້ອຍວ່າ ໄດ້ແຕ່ຄິດໃນໃຈເດ້ຕູ້ ຄິດໃນໃຈນີ້ ກໍໃນໃຈນີ້ແຫຼະ. ແຕ່ວ່າໜຶ່ງຢູ່ແລ້ວຕິພໍ່ໃຫຍ່. ຄັນວ່າເສຍອັນເຄື່ອງຊິນສອດນັ້ນຄືແມ່ນບໍ່? ອັນຄ່າດອງນັ້ນ ຄືວ່າເທົ່ານັ້ນບາດເທົ່ານີ້ບາດ ເອົາໃຫ້ອັນຄ່າຊິນສອດນັ້ນຄືຢູ່. ອັນນີ້ບັດຂ້ອຍມາ ຂ້ອຍບັດເອົາຂອງຂ້ອຍນີ້ໃຫ້ແຂນ ບັດເມືອພັດຢາກໄດ້ເມືອເລີຍ ໂທ້ ແຮງຄັກ. ເອເມຊື່ໆເນາະ. ຄັນເຮັດແນວນັ້ນ ມາສາມມື້ກໍຫາຄວາມຜິດ ແລ້ວກໍເມືອ ແລ້ວກໍເອົາເມືອເລີຍເດ້. ແມ່ນເນາະ. ເອົ້າ ເຄີຍບໍ່ແຫຼະ ອັນໃນອັນພາກຄວາມດິນເຮັດແນວນັ້ນນະ? ຂ້ອຍລະບໍ່ເຄີຍເຫັນ. ຂ້ອຍກໍມີລູກມີຫຼານມີອັນນັ້ນຢູ່ ແຂນໃຫ້ລູກຍິງຫຼານສາວ ຂ້ອຍກໍເຄີຍແຂນຢູ່. ເວົ້າວຽດ ບັດເມືອແລ້ວເອົາເມືອເລີຍ ເພິ່ນວ່າ. ອໍ ໂທ້ ແຮງຄັກວ່ານີ້. ບໍ່ໄດ້ ບໍ່ໃຫ້ເອົາຄືນ. ບໍ່ແມ່ນ ໂອ້ຍ ເພິ່ນຄິດຄ່ານອນນຳບໍ່ຕູ້? ຮະ? ທອງ 2 ບາດ ຄິດຄ່ານອນນຳ. ໂອ້ ນອນນຳມັນກໍ ມັນບໍ່ຄວນເລີຍເນາະ. ເຮົາແຕ່ງມາເດ້ເນາະ. ມັນເປັນເມຍເຮົາເນາະຕູ້ ຊິຄິດບໍ່ຊະ? ເຮົາແຕ່ງເຮົາຂໍເປັນເມຍແຫຼະ. ຄັນວ່າເປັນຜູ້ສາວເນາະ ບໍ່ແຕ່ງບໍ່ຂໍຈັ່ງຊີ້ນະ. ຜູ້ສາວນັ້ນເຮົາ ຄິດຄ່າເສຍເວລາເພິ່ນເນາະ. ອັນນີ້ເມຍເຮົາທັງຄົນ ຈົນແຕ່ງຈົນຂໍ ຊິມາໄລ່ວ່າຄັນຄ່າໂຕຄ່າຫຍັງ ຫ້ວຍ ມັນບໍ່ຖືກເດ້ໂຕນີ້. ມັນຄິດອັນນັ້ນນະ. ແຕ່ກໍເພິ່ນຕື່ມຄຳພໍ່ຕູ້ບໍ່ຈັກ 2 ບາດເນາະ. ອ້າວ ບໍ່ເອົາຕິບັດເມືອລວຍໄດ້ຊະນີ້ຕິ. ອັນເສັ້ນບັກໃຫຍ່ເນາະ. ເສັ້ນບັກໃຫຍ່ໄປຂາຍໄດ້ຫຼາຍໝື່ນເດ້ວ່າ ໄປກ່ອນນະວ່າ. ບາດໜຶ່ງກໍເປັນເງິນກີບກໍ 30 ກວ່າລ້ານໄດ້ເນາະ. ໂອ້ ຍັງຄິດແບບນັ້ນແຫຼະ ຈັ່ງວ່າລັກເມືອເລີຍນີ້ ຄິດວ່າໄດ້ຄຳລະເມືອຫັ້ນນະ. ເປັນໄດ້ຕູ້ ສາວສັນມາແກງໜໍ່ໄມ້ໃຫ້ກິນຢູ່ບໍ່? ບໍ່ໄດ້ມາໃດ໋. ຂ້ອຍບໍ່ໃຫ້ມາ. ອ້າວ ເພິ່ນ ພໍ່ຕູ້ໄມ່ໃຫ້ມາບໍ່? ເອົ້າ ລາວມີຜູ້ບ່າວເລີຍເນາະ. ອ້າວ ແມ່ນ. ຜູ້ບ່າວ ອັນຊິມາຫາຂ້ອຍນີ້ກໍຂໍອະນຸຍາດນຳຜູ້ບ່າວພຸ້ນ. ໂອ້. ຈັ່ງຊິມານັ້ນ ຜູ້ບ່າວອະນຸຍາດໃຫ້ກໍມາໄດ້ ຜູ້ບ່າວບໍ່ອະນຸຍາດໃຫ້ກໍມາບໍ່ໄດ້. ຂ້ອຍກໍຮູ້ຈັກຄືກັນຜູ້ບ່າວຊາວຊັນ. ບໍ່ແມ່ນຂ້ອຍບໍ່ຈັກ. ຂ້ອຍແລ້ວ ເຈົ້າມານັ້ນ ມາແບບບໍ່ຈິງໃຈ ແລ້ວຂ້ອຍບໍ່ໃຫ້ມາ. ມາພີສັງ ມາພໍຫຼອກເນາະ. ມາພໍດີ ເຫັນບໍ່ຫາກ່ອນນີ້ ເຂົາອັນເຫັນແລ້ວຊິບອັນຊາວຊັນອັນໄປອັນບ້ານໂຄກ. ໂດຍ. ຜູ້ສາວວ່າຊິຕົກລົງວ່າໃຫ້ຂ້ອຍໄປເອົາແຫຼະ ເຂົາເຫັນຊິບຕົວນັ້ນແຫຼະ ເຂົາບໍ່ໃຫ້ໄປ. ບັດນີ້ເຈົ້າມີຜູ້ບ່າວ ອັນຜູ້ສາວຢູ່ ເຂົາວ່າ ມາກະມາບໍ່ນັ້ນດອກ ເຂົາວ່າມາບໍ່ ຄວາມບໍ່ຈິງໃຈ ເນາະ ພໍ່ໃຫຍ່ເນາະ. ເລີຍບໍ່ໄດ້ໄປ ເລີຍບໍ່ໄດ້ນັ້ນ ເລີຍບໍ່ໄດ້ຊ້ຳອັນສາວອັນນັ້ນກໍດີ. ຊັ້ນຂ້ອຍເອົາແລ້ວ ແລ້ວກັບເມຍຜູ້ນັ້ນນັ້ນ. ຫັ້ນເດ້. ແຕ່ຕອນນີ້ເພິ່ນຍັງຕິດຕໍ່ມາຢູ່ບໍ່ຊະພໍ່ໃຫຍ່? ອັນໃດ? ຜູ້ເຈົ້າຊິໄປເອົາກ່ອນນະ. ບໍ່ ທີ່ມັນບໍ່ສ້າງຫັ້ນບໍ່? ມັນກໍບໍ່ຕິດຕໍ່ມາເລີຍເລີຍ ຢ່າເລີຍແລ້ວ ຂ້ອຍກໍເລີຍຢ່າເລີຍ. ແລ້ວບໍ່ຊະ ຢູ່ອັນບ້ານອັນ ຜູ້ເຈົ້າໄປຫາຢູ່ບ້ານພູສີແກ້ວນະ ຢ່າໂທແລ້ວບໍ່ຜູ້ສາວອັນນັ້ນນະ? ບໍ່ໄດ້. ບໍ່ໂທເລີຍບໍ່? ບໍ່. ຜູ້ນັ້ນກໍບໍ່ໄດ້ໂທມາເລີຍ ຂ້ອຍກໍບໍ່ໄດ້ໂທໄປຫາມັນ. ຄົນກໍເລີກອັນນັ້ນກັນແລ້ວ ກໍເລີຍຢ່າເລີຍ ຂ້ອຍກໍດີ. ຈັກເຮັດແນວໃດເລີຍ ມັນຄາແຫຼະ ຂ້ອຍກໍດີ. ຟັງເວົ້ານີ້ໄດ້ແຕ່ເງິນເນາະ ເພິ່ນມາຫາ. ຜູ້ໃດມາກະບໍ່ແມ່ນວ່າຊິມາຢາກໄດ້ອັນນັ້ນ ມາຢາກໄດ້ເງິນ. ໂຢ ມັນກໍບໍ່ຈັກແນວວ່າແລ້ວ ຂ້ອຍກໍດີ. ເມືອ. ຍອມເດ້ເນາະ. ເຮັດແນວຜິດແລ້ວກໍເມືອ ວ່າໄດ້ເງິນໄດ້ຄຳແລ້ວ. ມາ ຊ່ຳວ່າມາເອົາເງິນ ຄືກັນກັບຜູ້ນີ້ລະ 8 ມື້ ໝູ່ເຈົ້າບໍ່ເຫັນບໍ່ຊັ້ນ? ເຫັນແລ້ວພໍ່ໃຫຍ່ເອີຍ. 8 ມື້. 8 ມື້ ມາແລ້ວກະຫາທາງເມືອແລ້ວເດ້ ເມືອແລ້ວ. ແລ້ວໄປ ເຈົ້າຊິເຮັດໄດ້ຊັ້ນ ນຳກໍບໍ່ທັນແລ້ວ. ແລ້ວຈ້ອຍເນາະ. ລັກເມືອ. ບໍ່ມາເລີຍ. ຮູ້ຈັກທາງອີກເນາະ. ຄັນສົມມຸດວ່າພໍ່ຕູ້ເມືອເອົາເພິ່ນນີ້ ເພິ່ນກໍຊິມານຳບໍ່? ບໍ່ມາດອກ. ບໍ່ມາ. ບໍ່ມາດອກ. ຂ້ອຍຟັງແຕ່ ຂ້ອຍຟັງແຕ່ກະແສເວົ້າ ຂ້ອຍຮູ້ຈັກໂລດຄົນຊິມາຄົນບໍ່ມານະ. ລຸ້ນລັກເມືອຍາກໆເນາະ ລັກເມືອນີ້ ໂອ້ ເຮົາໄລ່ເມືອແລ້ວເຮົາໄປນຳມານີ້ເວົ້າບໍ່ຊ່າງ. ເອີ ແນວນັ້ນລະເວົ້າບໍ່ຊ່າງອັນນັ້ນນະ ລຸ້ນລັກເມືອນີ້. ເອີ ລັກເມືອແຫຼະ ໂທ້ ອັນດັບໜຶ່ງແລ້ວເນາະພໍ່ໃຫຍ່. ເອີ ເຈົ້າຊິເຮັດແນວໃດຈັ່ງມັນຈັ່ງຊິມາ ມັນບໍ່ມາ. ເຜີໆຊິບລັອກຮອດເບີຖິ້ມພຸ້ນພໍ່ໃຫຍ່ເນາະ. ບລັອກແລ້ວບໍ່ເບີ ຫຼືວ່າຍັງໂທໄດ້ຢູ່ພໍ່ເຖົ້າ? ຄັນວ່າ ໂອ້ຍ ຂ້ອຍເມືອນີ້ນັ້ນ ເມືອມີວຽກມີງານແມ່ນບໍ່ ມີນັ້ນມີນີ້ ກັນເຈັບກັນຊູ້ກັນນັ້ນກັນນີ້ແມ່ນບໍ່? ເອີ ເຈົ້າມານຳມາໄຕ່ ຂ້ອຍກໍຊິເມືອຢູ່ນັ້ນ ຄືຢູ່ອັນນັ້ນ. ເມືອແບບມັນມີເຫດຜົນເນາະພໍ່ໃຫຍ່ເນາະ. ເມືອໃຫ້ມີເຫດຜົນນັ້ນ ອັນນີ້ເມືອແບບນີ້ນັ້ນ ບໍ່ ເຈົ້າຊິວ່າມັນຊິມາຢູ່ ຈ້າງ ມາຈ້າງມັນກໍເອົາແຕ່ເງິນ ຄົນແບບນີ້ໃດ໋. ຈະໄດ້ເມືອໃຊ້ເງິນເບິດແລ້ວກໍຄິດຈະມາໃໝ່. ຄັນເມືອຜິດ ເມືອເລວ ເມືອຮ້າຍ ເມືອອັນນັ້ນກັນ ເອີ ບາງເທື່ອມາ. ຄັນເຮົາເມືອໄຕ່ເມືອນຳ ອັນນີ້ເມືອບໍ່ໄດ້ຜິດໄດ້ເລວກັນ ເມືອດ້ວຍຄວາມຢາກເມືອ. ໝູ່ເຈົ້າວ່າຊິວ່າມັນຊິມາ ຈ້າງ ຈ້າງໂລດແຫຼະ ເປັນອັນນີ້ນະ. ເອີ ເພິ່ນບໍ່ໄດ້ບອກໃຫ້ພໍ່ຕູ້ເອົາເມຍໃໝ່ບໍ່? ເອີ ກໍບອກຫັ້ນແຫຼະ ຍັງຍິນຂ່າວອັນວ່າ ຂ້ອຍລົງຄລິບວ່າຊິໄປຂໍເມຍເຊໂປນນັ້ນເດ້ ໄປໂລດ ໄປໂລດ ມັນວ່າ. ເອີ ອັນຜູ້ອັນຈະໂທມື້ນັ້ນຫັ້ນບໍ່? ເອີ ເອີ ນັ້ນພຽງອີກ.